ນການໃນການສົ່ງເສີມ SME ໃນທົ່ວປະເທດ ໂດຍຜ່ານເອເຈນຊີຂອງພວກເຮົາ. ປັດຈຸບັນນີ້ເອເຈນຊີຂອງພວກເຮົາມີທັງໝົດຢູ່ 170 ສາຂາ. ເຈົ້າ ສະບາຍດີ, ຂ້າພະເຈົ້າ ພູວຽງ ທະວີໄຊ, ຫົວໜ້າພົວພັນລູກຄ້າລາຍຍ່ອຍ ແລະ SME. ປັດຈຸບັນນີ້ທະນາຄານມາໂນຮັນຂອງພວກເຮົາເປັນທະນາຄານແຫ່ງແລກແຫ່ງດຽວໃນ ສປປ ລາວ ທີ່ເປັນສັນຊາດຍີ່ປຸ່ນ ທີ່ເປີດໃຊ້ບໍລິການແຕ່ປີ 2013 ເປັນຕົ້ນມາ. ປັດຈຸບັນນີ້ພວກເຮົາມີຢູ່ສາມໜ່ວຍບໍລິການ, ໜ່ວຍທຳອິດແມ່ນຢູ່ຈຳປາສັກ, ໜ່ວຍທີສອງແມ່ນຢູ່ຫຼວງພະບາງ, ໜ່ວຍທີສາມແມ່ນ World Trade Center. World Trade Center ເປັນ Digital Banking ທີ່ສາມາດເປີດບັນຊີໂດຍທີ່ບໍ່ໃຊ້ເຈ້ຍ 100% ແຫ່ງແລກ ແລະ ແຫ່ງດຽວໃນ ສປປ ລາວ ແຕ່ປີ 2020 ເປັນຕົ້ນມາ. ນອກຈາກໜ່ວຍບໍລິການສາມໜ່ວຍທີ່ພວກເຮົາມີແລ້ວ, ພວກເຮົາຍັງມີ Agency Banking ຫຼື ທະນາຄານຕົວແທນຢູ່ 170 ສາຂາທົ່ວປະເທດ ທີ່ທ່ານສາມາດໄປໃຊ້ບໍລິການຝາກຖອນ ແລະ ກະສາມາດຂໍສິນເຊື່ອບໍລິການອື່ນໆຂອງທະນາຄານພວກເຮົາໄດ້. ທະນາຄານມາໂນຮັນພວກເຮົາເອງໄດ້ຮັບທຶນຈາກກອງທຶນສົ່ງເສີມ SME ດອກເບ້ຍຕ່ຳ 3% ຈຳນວນສາມຄັ້ງ ໃນປີ 2020 ແລະ 2021 ພວກເຮົາໄດ້ທັງໝົດຢູ່ 51 ຕື້, 2022 ພວກເຮົາໄດ້ຮັບທຶນອີກ 20 ຕື້ ໂດຍເນັ້ນໃສ່ສີ່ຂະແໜງການບຸລິມະສິດ, ຂະແໜງອຸດສາຫະກຳປຸງແຕ່ງ, ຫັດຖະກຳ ແລະ ປູກຝັງ ແລະ ລ້ຽງສັດ ແລະ ຂະແໜງການທ່ອງທ່ຽວ. ທະນາຄານມາໂນຮັນຂອງພວກເຮົາເອງກໍໄດ້ມີການສົ່ງເສີມເພື່ອໃຫ້ເຂົ້າເຖິງແຫຼ່ງທຶນຂອງກອງທຶນດອກເບ້ຍຕ່ຳ 3% ນີ້ ໂດຍການມີການຈັດຕັ້ງປະຕິບັດການໂຄສະນາສື່ອອນລາຍຕ່າງໆ, ເຟສບຸກຂອງພວກເຮົາເອງ ແລະ ພວກເຮົາເອງກໍໄດ້ມີຮອດລາຍໃນການເຂົ້າເຖິງແຫຼ່ງທຶນ. ນອກຈາກນັ້ນພວກເຮົາກໍຍັງໄດ້ມີການຈັດຕັ້ງຝຶກອົບຮົມໂຄງການບິສໂກ ເພື່ອໃຫ້ລູກຄ້າຜູ້ທີ່ວ່າບໍ່ສາມາດເຂົ້າເຖິງແຫຼ່ງທຶນ ຫຼື ບໍ່ມີຄວາມສາມາດໃນການປະກອບເອກະສານ ຫຼື ບໍ່ເຂົ້າໃຈບັນດາເອກະສານຕ່າງໆນີ້ ພວກເຮົາກໍຊິຊ່ອຍເຫຼືອໂດຍທີ່ບໍ່ມີຄ່າໃຊ້ຈ່າຍໃດໆ ເພື່ອໃຫ້ລູກຄ້າເຂົ້າເຖິງແຫຼ່ງທຶນໂດຍ 3% ແລະ ກະທຶນອື່ນໆຂອງທະນາຄານເຮົາເອງດ້ວຍ. ຂໍ້ສະດວກຂອງກອງທຶນ SME ກໍຄືເພິ່ນໄດ້ມີການຮ່ວມມືການສົ່ງເສີມ ເພື່ອໃຫ້ບັນດາຫົວໜ່ວຍວິສາຫະກິດເຂົ້າເຖິງແຫຼ່ງທຶນ ໂດຍການຈັດອົບຮົມທາງດ້ານການວາງແຜນທຸລະກິດ, ການເງິນ. ສ່ວນຂໍ້ຫຍຸ້ງຍາກຂອງບັນດາຫົວໜ່ວຍທຸລະກິດເອງ ບໍ່ເຂົ້າໃຈໃນຫຼັກການການຖືບັນຊີ ເຮັດໃຫ້ລູກຄ້າບໍ່ສາມາດຖືບັນຊີໄດ້ ແລະ ກະລູກຄ້າເອງກະບໍ່ໄດ້ມີການສະຫຼຸບລາຍຮັບລາຍຈ່າຍ ຫຼື ບໍ່ໄດ້ເຮັດສະຫຼຸບບັນຊີລາຍວັນ ຫຼືວ່າປະຈຳເດືອນ ເຮັດໃຫ້ການເຂົ້າແຫຼ່ງທຶນຂອງກອງທຶນ 3% ນີ້ຄ່ອນຂ້າງຫຍຸ້ງຍາກພໍສົມຄວນ. ທາງທະນາຄານມາໂນຮັນກໍໄດ້ມີການຕິດຕາມ ແລະ ສົ່ງເສີມ ແລະ ການແນະນຳລູກຄ້າທີ່ໄດ້ທຶນກອງທຶນ 3% ໂດຍການຕິດຕາມເປັນລາຍເດືອນ, ລາຍອາທິດ ແລະ ກໍລາຍປີ ເພື່ອໃຫ້ລູກຄ້າລົງແຕ່ລະວັນ ເພື່ອໃຫ້ມັນສອດຄ່ອງກັບການຖືບັນຊີຂອງກະຊວງການເງິນທີ່ໄດ້ວາງອອກ. ນອກຈາກນັ້ນ, ທາງທະນາຄານເຮົາຍັງໄດ້ແນະນຳບໍລິສັດທີ່ປຶກສາບັນຊີໃຫ້ແກ່ລູກຄ້າ ເພື່ອສະດວກໃນການລົງບັນຊີປະຈຳວັນ, ປະຈຳເດືອນ ແລະ ລາຍປີ ຕາມກຳນົດເວລາທີ່ທາງກອງທຶນໄດ້ວາງອອກ. ນອກຈາກນັ້ນ, ທາງທະນາຄານເອງຮ່ວມມືກັບສະຕາດອັບບັນຊີລາວ.la ເພື່ອສົ່ງເສີມໃຫ້ລູກຄ້າສາມາດໃຊ້ຟຣີໃນການລົງບັນຊີ ເພື່ອໃຫ້ມັນສອດຄ່ອງກັບການຖືບັນຊີ, ສາມາດຍື່ນບັນຊີອອນລາຍນີ້ ເພື່ອໃຫ້ໄດ້ການຖືບັນຊີໃນອະນາຄົດຂ້າງໜ້າ. ແຜນການໃນການສົ່ງເສີມ SME ໃນທົ່ວປະເທດ ໂດຍຜ່ານເອເຈນຊີຂອງພວກເຮົາ. ນອກຈາກນັ້ນ, ທາງພວກເຮົາເອງກໍໄດ້ມີການຫັນປ່ຽນເຂົ້າດິຈິຕອລ. ລູກຄ້າສາມາດສະໝັກສິນເຊື່ອຜ່ານທາງດິຈິຕອລອອນລາຍ ທາງເວັບໄຊ, ແອັບພລິເຄຊັນຂອງພວກເຮົາເອງ ຫຼືວ່າ MJ ສະດວກ ໂດຍບໍ່ຕ້ອງເຂົ້າເຖິງທະນາຄານ. ແລ້ວເອກະສານຕ່າງໆ ພວກເຮົາຈະຮຽກເກັບຕາມຫຼັງ. ນອກຈາກນັ້ນ, ພວກເຮົາຍັງມີສາຍດ່ວນໃນການໂທເຂົ້າຫາປຶກສາຟຣີໄດ້ຕະຫຼອດເວລາ ແລະ ພວກເຮົາກໍຍັງໄດ້ມີບໍລິການອອນລາຍ ຄື WhatsApp ຫຼືວ່າແອັບພລິເຄຊັນແຊັດຕ່າງໆ ໂດຍທີ່ມີແຊັດບອດຂອງພວກເຮົາເອງ ຫຼືວ່ານາງນ້ອຍ ສາມາດຕອບ 24 ຊົ່ວໂມງ ໂດຍຄຳຖາມຕ່າງໆ ສາມາດຝາກໄວ້ໄດ້ເຈົ້າ. ຂອບໃຈ.